ເລີຍ ໂທ້ ພີ່ນ້ອງ ບາດນີ້ເບິ່ງເດີພີ່ນ້ອງ ອັນນີ້ອາຈານພຸດເພິ່ນເຮັດ ເຖິງຊິໄດ້ປະມານໝ່ອງ 2 ໂລເຄິ່ງຫຼືບໍ່ຈັກເດີ. ຢູ່ນີ້ກໍຢູ່ອັນນ່າ ແມ່ນ້ຳຂອງຂອງບ້ານເຮົາ ວ່າຢູ່ໃກ້ກ້ອງສະພານເພິ່ນວ່າ. ໂອ້ ເບິ່ງລີລາເພິ່ນດຶງຄືຊິປະມານຢູ່ 2 ໂລເຄິ່ງເນາະ. ເບິ່ງຄັນເບັດກໍແລ້ວເພິ່ນວ່າ. ເປັນປາຫຍັງເນາະ ຖ້າເບິ່ງລຸ້ນນຳເຄິ່ງເນາະ. ເບິ່ງກັນເນາະ ໃຊ່ແຫຼະ ສາຍມັນມາເລີຍເນາະພີ່ນ້ອງ. ເບິ່ງເດີພີ່ນ້ອງເດີ ວ່າຊິເປັນປາຫຍັງພີ່ນ້ອງ. ນີ້ແຫຼະ ນີ້ແຫຼະ ພີ່ນ້ອງ ພີ່ນ້ອງ ເດີພີ່ນ້ອງເດີ ໃກ້ແລ້ວພີ່ນ້ອງ. ເປັນປາຫຍັງເພິ່ນວ່າ. ໂອ້ ຂຶ້ນມາແລ້ວພີ່ນ້ອງ ເບິ່ງພິມແລ້ວ ປະມານເຄິ່ງໂລພີ່ນ້ອງ. ໂອ້ ສຸດຍອດເລີຍ ອາຈານຜູ້ລົງເຮັດ ຢູ່ຕີນຂົວພີ່ນ້ອງເອີຍ. ຕີນຂົວພີ່ນ້ອງເອີຍ. ຕີນຂົວບ້ານເຮົາ. ໂອ້ ສຸດຍອດ ສຸດຍອດເພິ່ນວ່າ. ມັນກຳລັງປົດຢູ່ ມີພະແນກປົດຕ່າງຫາກເດ້ເພິ່ນວ່າ. ມື້ນີ້ມາແລ້ວ ຜູ້ນີ້ມາແລ້ວເພິ່ນວ່າ. ປານ້ຳຂອງສົດ ເຫຍື່ອກໍເຫຍື່ອສົດໆ ພີ່ນ້ອງ. ກຳລັງປົດຢູ່ ປະມານຢູ່ໂລເຄິ່ງພີ່ນ້ອງ. ເບິ່ງການລີລາຈັບຫົວກຳຫັກແງ່ງກໍພໍແລ້ວ. ໂອ້ ສຸດຍອດເລີຍເພິ່ນວ່າ. ຍົກໂປ້ໃຫ້ອີກເພິ່ນວ່າ. ຄັກແລ້ວ ຄັກແລ້ວມື້ນີ້ເພິ່ນວ່າ. ປະມານຢູ່ເຄິ່ງກິໂລແຫຼະນີ້. ໂອ້ ຟ້າກໍຮ້ອງພີ່ນ້ອງເອີຍ. ມື້ນີ້ອາກາດດີ ມື້ນີ້ອາກາດດີ ຟ້າຮ້ອງແຈ່ມໃສ. ໂອ້ຍ ທາງໃຕ້ກໍຝົນຕົກພີ່ນ້ອງເອີຍ. ໂອ້ ທາງພູຂອກພູເຂົາພຸ້ນ. ທາງນີ້ກໍທາງລາວເດີພີ່ນ້ອງເດີ. ໄທເພິ່ນນີ້ ຕາເວັນກຳລັງຊິຕົກດິນນີ້. ໂອ້ ທ້ອງຟ້າມືດຟ້າມືດຝົນ. ຄົນເຮົາກໍຫາປູຫາປາເພິ່ນວ່າ. ທາງນັ້ນກໍມີເດ້ ທາງນັ້ນ ເຫັນບໍ່ ທາງນີ້ ທາງນັ້ນກໍມີຢູ່ສອງຄົນ ທາງນັ້ນກໍໄດ້ ຈັກເພິ່ນໝານຢູ່ດອກພຸ້ນນະ. ໃສ່ເຫຍື່ອໝັກ ອັນນີ້ເຮົາໃສ່ເຫຍື່ອສົດ. ທາງນີ້ຝົນກໍກຳລັງມາທາງເໜືອນີ້. ໂອ້ ຄັກແລ້ວເພິ່ນວ່າ. 3 ນາທີເດີອາຈານ ເທິງຟ້າເທິງຝົນເລີຍ. ມາກໍໄດ້ 2 ນາທີເຄິ່ງ. 3 ນາທີ. ເດີພີ່ນ້ອງເດີ ຕຶກເບັດນ້ຳຂອງບ້ານເຮົາມື້ນີ້ ອາກາດດີ. ມື້ນີ້ມາກັບໄຕເປົ້າ. ເຫັນໄໝ? ແຕ່ວ່າສົນໃຈເດີພີ່ນ້ອງ. ລາຄາເປັນກັນເອງພີ່ນ້ອງ ຕິດຕໍ່ມາໄດ້. ລາຄາເປັນກັນເອງ. ເອົາອີກແລ້ວພີ່ນ້ອງ. ເອົາອີກແລ້ວ ເອົາອີກແລ້ວພີ່ນ້ອງ. ເອົາອີກແລ້ວ ນີ້ອາຈານທີເພິ່ນເຮັດອີກແລ້ວບັດນີ້ ນີ້ ເຮັດແລ້ວບັດນີ້ ເພິ່ນຊິໄດ້ປາຫຍັງ? ພີ່ນ້ອງ ເອົາໃກ້ໆແດ່ແມ່ພີ່ນ້ອງເບິ່ງ ພີ່ນ້ອງເບິ່ງຄັກໆແດ່. ເບິ່ງຄັກໆ ເບິ່ງເດີ ເບິ່ງຄັກໆເດີພີ່ນ້ອງເດີ. ຈະເປັນປາຫຍັງ? ຊິໄດ້ຫຼືບໍ່ເພິ່ນວ່າ. ເຕະແຮງແທ້ ເຕະຄ່ອຍກໍໄດ້ນະ. ນັ້ນ ເຫັນບໍ່ ເຫັນບໍ່ ຂຶ້ນບໍ່ ຂຶ້ນບໍ່? ຢ່າເຕະແຮງ ຢ່າເຕະແຮງ. ນັ້ນ ເຫັນບໍ່ ເຫັນແລ້ວ ເພິ່ນໄດ້ວ່າ ຂີ້ກະເດືອນ. ເອົາ ໄດ້ຈົບພຽງເທົ່ານີ້ກ່ອນເດີມື້ນີ້. ໂອກາດໜ້າເພິ່ນກໍໃໝ່ເພິ່ນວ່າ. ໂອ້ຍ ຕະຫຼອດ.